ເຈົ້າຢູ່ທົ່ງໄຮ່ທົ່ງນາເນາະ. ນຳຈອບນຳສ່ອງ ທັງເຟສທັງລາຍທັງໄອຈີ ຄິດໄປເອງຂ້າງດຽວ ແຄ່ເຂົາຍິ້ມໃສ່ຕາຫວານໆ ບໍ່ດົນບໍ່ນານກະຮັກເຂົາ ເກັບເອົາໄປເພີ້ໄປຝັນພັນລະນາ ງຶດຫົວໃຈ ເປັນຈັ່ງໃດລະທີນີ້ ເຂົາເປີດໂຕຕຳແໜ່ງເຈົ້າຂອງຫົວໃຈ ສຸດທ້າຍເຈົ້າຂອງກະໄດ້ແຕ່ນັ່ງຮ້ອງໄຫ້ ນ້ຳຕາໄຫຼພໍປານຜ້າຫົວ ໄດ້ເປັນຄົນແພ້ຕັ້ງແຕ່ບໍ່ທັນບອກຮັກ ໄດ້ເປັນຄົນຮັກ ເປັນໄດ້ກໍແຄ່ໃນຝັນ ຈົບແລ້ວອະວະສານ ກອດຫົວໃຈແຫຼກລານ ປິດຕຳນານຮັກເຮົາຂ້າງດຽວ ຢູ່ຊື່ໆກະດັນຊື່ບື້ ເອົາໃຈໄປຫາໝ່ອງເຈັບ ພຽງແຄ່ປາຍເລັບ ເຂົາກໍຍັງບໍ່ແລບໍ່ຫຼຽວ ບໍ່ຕ້ອງໂທດໃຜ ໃຈມັນບໍ່ຟ້ຽວ ຖາມເຈົ້າຂອງຄຳດຽວ ວ່າຈື່ບໍ່ ຈື່ບໍ່ຫົວໃຈ. ມັດປະຕູໂລດເຈົ້າ ເພາະວ່າຫຍັງ ຍາມນີ້ນະ ຂັງງົວໄວ້ ເພາະວ່າຢ້ານມັນອອກໄປກິນເຂົ້າເຂົານະ ກໍເລີຍມາອັດໄວ້ນະ. ນ້ອງອອງຈະ ນີ້ເຫັນບໍ່ ງົວຄວາຍເຕັມເບິດເນາະ. ມາບ້ານເຮົາກະແບບນີ້ແຫຼະເນາະ. ຫຼາຍຄົນກໍວ່າ ນ້ອງອອງເປັນຈັ່ງໃດ ເມືອບ້ານ. ໂອ້ ນ້ອງອອງເປັນໄຂ້ເນາະ ຊ່ວງນີ້ນະເຈົ້າ. ຍ່າງມາສ່ຳນີ້ຍັງຫອບຫືດປານນີ້ແລ້ວ ກໍເລີຍມາພັກຜ່ອນຢູ່ບ້ານເຮົາເນາະ. ກະຖາມວ່າຢາກໄປເຮັດວຽກເຮັດງານບໍ່? ອັນນີ້ກໍຢາກໄປໄດ໋ເຈົ້າ ຢາກໄປ ແຕ່ແຮງເຮົາມັນບໍ່ມີນະ ແຮງເຮົາບໍ່ເຖິງຫັ້ນນະ ຊິເຮັດຈັ່ງໃດຊັ້ນ? ນ້ອງອອງກໍຈຳເປັນແຫຼະ ຕ້ອງໄດ້ມາ ຈຳເປັນຕ້ອງໄດ້ມາແບບ ມາພັກຜ່ອນຢູ່ບ້ານກ່ອນຫັ້ນນະ. ຄັນເຮົາຊິເຮັດວຽກໄປ ມັນກໍສຸດໜັກຫັ້ນນະເຈົ້າ. ນ້ອງອອງກໍເລີຍແບບບໍ່ຮູ້ຊິເຮັດ ນ້ອງອອງກໍເລີຍຂອບຫົວໜ້ານະ ຂອບພໍ່ບອຍນະ ມາຢູ່ບ້ານເຮົານີ້ ເຫັນບໍ່? ນ້ອງອອງກະກາບຂອບໃຈຜູ້ໃຫຍ່ໃຈດີເນາະ ທັງຕ່າງປະເທດຫັ້ນແຫຼະ ບໍ່ວ່າແຕ່ພໍ່ບຸນບໍ ຫຼືວ່າຫຼາຍໆຄົນເນາະ ທີ່ແບບເບິ່ງເຮົາແລ້ວກະຮັກແພງເຮົາ ຊັບພອດເຮົາ ຍື່ນສະຕິກເກີໃຫ້ບໍ ອີ່ຫຍັງບໍຫັ້ນນະ ສະສົມຫຼຽນຊ່ອຍເນາະ ປະມານນີ້ແຫຼະ. ນ້ອງອອງກະກາບຂອບໃຈຜູ້ໃຫຍ່ໃຈດີຫຼາຍໆ ຄັນບໍ່ມີຜູ້ໃຫຍ່ໃຈດີ ນ້ອງອອງກະບໍ່ໄດ້ມາຮອດຈຸດນີ້ໃດ໋. ຫຼາຍຄົນກະຄືວ່າແຫຼະເນາະ ເຮົາມັນບໍ່ງາມ ມັນຂີ້ຮ້າຍເດ. ນ້ອງອອງຖາມວ່າ ນ້ອງອອງນ້ອຍໃຈໃນໂຊກຊະຕາບໍ່? ນ້ອງອອງກໍນ້ອຍໃຈໃດ໋ ແຕ່ວ່າເຮັດຈັ່ງໃດຊັ້ນນະ ເຮົາເກີດມາແລ້ວ ເຮົາກໍຕ້ອງສູ້ເນາະ ຄັນເຮົາບໍ່ສູ້ ເຮົາກໍບໍ່ໄດ້. ເກີດມາແລ້ວ ແລ້ວແຕ່ເວນແຕ່ກຳ ແລ້ວແຕ່ວາດສະໜາເນາະ ວ່າຕົວເອງຊິເປັນຈັ່ງໃດຕໍ່ໄປ ອະນາຄົດຈັ່ງໃດ ນ້ອງອອງກໍບໍ່ຮູ້ນະ. ສະນັ້ນແລ້ວ ນ້ອງອອງກໍຂອບໃຈພໍ່ໆແມ່ໆ FC ສູ່ຄູ່ສູ່ຄົນເດີ ທີ່ມາຮັກ ແລະ ເອັນດູນ້ອງອອງເນາະ ຊັບພອດເຊິ່ງກັນແລະກັນ. ເບິ່ງເຂົ້ານານ້ອງອອງກໍງາມໆເດ້ເຈົ້າ ແຕ່ກໍເພິ່ນຈ້າງກ່ຽວເຂົ້ານີ້ແພງແຮງເດ້. ນີ້ ເຫັນບໍ່ ທຳມະຊາດບ້ານເຮົາ ເຂົ້ານາສະອອນ ເຂົ້ານາງາມ ເຂົ້ານານີ້ ໂອ້ຍ ໂຄດງາມເລີຍແຫຼະ. ພໍ່ໆແມ່ໆເນາະ ຄົນຢູ່ຕ່າງປະເທດກະຫຼາຍຄົນກະວ່າ ອຸ້ຍ ເຫັນແລ້ວກະຄິດຮອດບ້ານ ແມ່ນແຫຼະເນາະ ຄິດຮອດບ້ານແຫຼະ ເພາະວ່າຫຍັງ ມັນກວ່າຊິແບບໄປຈາກບ້ານຈາກເມືອງໄປ ກວ່າຊິໄດ້ມາບ້ານເຮົາກໍບໍ່ແມ່ນງ່າຍໆ. ນ້ອງອອງກໍຍັງໄປ ຂະໜາດຢູ່ບ້ານເມືອງຕົວເອງຫັ້ນນະ ນະຄອນຫຼວງວຽງຈັນ ນ້ອງອອງຍັງເມື່ອຍແລ້ວ ກະເຊີນຊິໄປໄກເນາະ. ມື້ນີ້ ນີ້ເຂົ້ານາ ກໍຊິປະມານນີ້ແຫຼະເຈົ້າ ງາມເນາະ. ຂອບໃຈຫຼາຍໆທີ່ມາກົດໄລກົດແຊກົດຕິດຕາມ. ເຮືອນນ້ອງອອງກໍບໍ່ໄດ້ຫຼູຫຼາຫຍັງໃດ ທຸກຄົນ ບໍ່ໄດ້ລວຍ. ທົ່ງນາ ນີ້ເຫັນບໍ່? ທົ່ງນາ ມີຄົນນອນນີ້ ຄົນດັງເດ້ນອນນີ້ ສາວຊຽງຂວາງນອນ. ເອົ້າ ຂອບໃຈຫຼາຍໆ ຢ່າລືມກົດໄລກົດແຊຕິດຕາມໃຫ້ນ້ອງອອງນີ້ເດີ. ຜູ້ໃດມາເບິ່ງຄລິບນີ້ກໍຂໍໃຫ້ມີຄວາມສຸກຫຼາຍໆ ລ່ຳໆລວຍໆເນາະ ລວຍໄປພ້ອມກັນ. ບໍ່ລວຍດອກນ້ອງອອງ ບໍ່ໄດ້ເຮັດວຽກເຮັດງານປານນີ້ຢູ່ລະ. ຂອບ ຂອບໃຈຫຼາຍໆ ພໍ່ໆແມ່ໆເດີ FC.